ຈັບຊົງໄດ້ບາດ ມັດນີ້ກໍໄດ້ ມັດ ປ່ຽນເລືອດ ຄືຜູ້ຮັບຜູ້ມອບປ່ຽນເລືອດ ປ່ຽນເອງ. ຖືວ່າມື້ນີ້ການພົບປະແລກປ່ຽນລະຫວ່າງສອງໂຮງຮຽນກໍໃກ້ຈະສິ້ນສຸດ. ທ້າຍນີ້ຂ້າພະເຈົ້າຂໍຂອບໃຈມາຍັງພະນັກງານການນຳທັງສອງໂຮງຮຽນ ທີ່ໄດ້ສະຫຼະເວລາເຂົ້າຮ່ວມຢູ່ໃນງານແລກປ່ຽນຢູ່ໃນຄັ້ງນີ້. ຂໍໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງແຂງແຮງ, ເອົາໃຈໃສ່ຊີ້ນຳວຽກງານນຳພາຂອງການສຶກສາຢູ່ໃນສອງໂຮງຮຽນ ກໍຄືໂຮງຮຽນ ມສ ຈັນທາ ແລະ ໂຮງຮຽນ ມສ ມິດຕະພາບລາວຫວຽດ ໃຫ້ຈະເລີນງອກງາມຂຶ້ນເລື້ອຍໆຂຶ້ນໄປ. ແລະ ຂໍອວຍພອນແດ່ທ່ານ ທ່ານ ຄຳແສງເພັດ ກ້ຽວສຸວັດ ເນາະ ຮອງປະທານສະມາຄົມພໍ່ແມ່ນັກຮຽນ ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ຊີ້ນຳວຽກງານຢູ່ໃນໂຮງຮຽນ ມສ ມິດຕະພາບລາວຫວຽດ ໃຫ້ຈະເລີນຂຶ້ນເລື້ອຍໆເນາະ. ແລະ ຂໍອວຍໄຊໃຫ້ພອນແດ່ບັນດາທ່ານແຂກຄູອາຈານ ທີ່ໄດ້ສະຫຼະເວລາເຂົ້າມາຮ່ວມ ກໍຄືຄູອາຈານທີ່ເດີນທາງມາຈາກນະຄອນຫຼວງວຽງຈັນ ມາຈາກ ມສ ມິດຕະພາບລາວຫວຽດ. ຂໍຄວາມອວຍພອນໃຫ້ແກ່ທັງຄູອາຈານທີ່ ມສ ຈັນທາ ຈົ່ງມີສຸຂະພາບ ມີຄວາມເຂັ້ມແຂງ ມີພະລານາໄມສົມບູນ, ເອົາໃຈໃສ່ຈັດຕັ້ງວຽກງານພັກລັດມອບໝາຍໃຫ້ ໃຫ້ໄດ້ຮັບຜົນສຳເລັດ. ຂໍຂອບໃຈເນາະ. ແຕ່ວ່າກ່ອນຈະເລີ່ມນີ້ ຂໍເຊີນຖ່າຍຮູບຮ່ວມປະທານ ຮ່ວມກັບຄະນະປະທານ ເວົ້າຫຼາຍນ້ຳລາຍກ່ຽວກັນເລີຍ. ຄັນບໍ່ໄດ້ຕະຫຼົກກໍບໍ່ໄດ້ຫົວເນາະ. ໄທໃຕ້ນີ້ມັກຕະຫຼົກແດ່ຈັກໜ້ອຍເດ້. ຄັນບໍ່ຕົກຫົວກໍນ້ຳບໍ່ປຽກອີກແລ້ວເພິ່ນວ່າ. ຂໍເຊີນຖ່າຍຮູບ. ເບິ່ງກ້ອງມາເດີ ໜຶ່ງ ສອງ ສາມ ໜຶ່ງ ສອງ ໄດ້ຢູ່ແລ້ວ ມັນໄດ້ຢູ່ ມັນໄດ້ຢູ່. ໄດ້ ແລ້ວບາດນີ້ ເອົາກັນເດີ ກັນເດີ ບາດນີ້ອອກໜ້າຕັ້ງໜ້າແປ້ງຕີນສິນໄດ້ບາດນີ້. ມາເດີ ອາຈານເດີ ເອົາ ອາຈານເດັກ ອາຈານມານັ່ງສ່ວນນີ້ຊະ ພໍດີບໍ່ບັງເລີຍ. ຖ້າອັນນີ້ອາຈານຍັບມາໜ້ອຍໜຶ່ງ ບໍ່ບຽດກັນຫຼາຍເດີ ຖອຍມາ ຍັບມາ ຍັບມາ ບຽດກັນຫຼາຍເດີ ລະວັງໄປສີໜ້າເດີ ເດີ ອາຈານເດັກຍັບອີກໜ້ອຍໜຶ່ງນະ ອາຈານຍັບເອົາ ອາຈານເດັກເພິ່ນລຸກຫຼາຍ ນີ້ ຜູ້ເສື້ອຂາວຍັບຂຶ້ນເຈົ້າ ອາຈານໄມ້ຖືບັງແນ່ເນາະ. ບໍ່ແລ້ວ ມັນບໍ່ຖືກແລ້ວເນາະ ມັນຊິບໍ່ໄດ້ ເດີ ເດີ ນີ້ເດີ ເອົາ ໜຶ່ງ ສອງ ໜຶ່ງ ໜຶ່ງ ເຈົ້າ ຂອບໃຈ. ສາຍໃໝ່ ເອົາ ຄືວ່າແລ້ວ ພິທີນີ້ເຮົາໄດ້ຮັບປະທານອາຫານຢູ່ລຸ່ມເນາະ ມີອ້າຍນ້ອງຄູອາຈານເຮົາກະ